ສະບາຍດີພີ່ນ້ອງ. ໂອ້ຍ ມື້ນີ້ July 4 weekend ຝົນຕົກ. July 4 ມື້ນີ້ນະ ຝົນຕົກ ແຕ່ວ່າຫຼານຂ້ອຍຫັ້ນຍັງອາບນ້ຳແຂ່ງຝົນຢູ່ເນາະ. ຮະ? ເອົາ ບອກໃຫ້ມາຕິດເຕົາບາບີຄິວ ໄປນັ່ງເຊີຍຢູ່ເນາະ. ອັນນີ້ສອນນາລີເປັນຄົນລາວເນາະ ຄົນລາວມາຢູ່ຕ່າງແດນເນາະ. ອັນນີ້ກໍແມ່ນອາເມລິກາເນາະ ສະຫະລັດອາເມລິກາ ຫຼັງບ້ານຂ້ອຍເອງເນາະ. ຊີວິດຂອງຂ້ອຍກໍຈັ່ງຊີ້ແຫຼະ ວັນເສົາວັນທິດ ມື້ວັນທຳມະດາກໍໄປທຳງານເນາະ ວັນເສົາວັນທິດກໍລູກຫຼານມາຢາມ ອາບນ້ຳລອຍນ້ຳກັນເນາະ ມີສະລອຍນ້ຳຢູ່ຫຼັງບ້ານ. ພໍ່ບ້ານຂ້ອຍກໍເຝົ້າຫຼານເນາະ ຢ້ານຫຼານຈົມນ້ຳ ແຕ່ເຂົາກໍລອຍນ້ຳເປັນໝົດທຸກຄົນເນາະ. ເອົາບັກແຕງມາເດີ. ສອນນາລີປູກບັກແຕງເນາະ ເປັນຕາເກັບແລ້ວເນາະ ໝາກມັນກໍມີແລ້ວເນາະ. ເກັບບັກແຕງມາແດ່. ບອກພໍ່ບ້ານເກັບບັກແຕງມາ ຖາມວ່າເກັບຜູ້ໃດວ່າຊັ້ນ ບອກຜູ້ໃດວ່າຊັ້ນ. ອ້າວ ຜູ້ດຽວນັ່ງຢູ່ຊັ້ນ ກໍຊິປີ້ງເນາະ ຊິປີ້ງບາບີຄິວເນາະ. ເອົາເຕົາມາ ຕິດເຕົາປີ້ງ. ໂອ້ຍ ຝົນຕົກ ຊິປີ້ງຈັ່ງໃດເນາະພີ່ນ້ອງເອີຍ. ກໍຊິບໍ່ໄດ້ນັ່ງຖ້າໃຫ້ຝົນເຊົາບໍ່ນີ້ ໝົດມື້ຊິໄດ້ກິນຢູ່ບໍ່? ຝົນມັນຊິເຊົາຢູ່ບໍ່ນີ້? ຕົກແຕ່ເຊົ້າ ຈົນປານນີ້ກໍ 3 ໂມງແລ້ວເນາະ ຍັງບໍ່ຢຸດ ກໍຊິບໍ່ໄດ້ກິນຊະຕິ. ປີ້ງໃນເຮືອນມັນບໍ່ແຊບເນາະເຈົ້າ ມັນຕ້ອງໄດ້ເຕົາຖ່ານຢູ່ນອກ ມັນຈັ່ງຄ່ອຍແຊບເນາະ. ນີ້ກໍຫຼັງບ້ານສອນນາລີເນາະ ເຮັດເອງທຳເອງເນາະ ສອງມືນີ້ແຫຼະ ທຳເອງ ຄວາມສະອາດ. ຫຼານຂ້ອຍກໍຫຼິ້ນນ້ຳຢູ່ ຕຸ້ມຕຳ ຕຸ້ມຕຳ. ວ້າຍ ເຢັນ ເຂົາຍັງອາບໄດ້ເສີຍ ຂ້ອຍເຢັນ. ຂ້ອຍກໍປູກຫາງຈໍລະເຂ້ຢູ່ເດ້ເຈົ້າ ເນີ້ຍ ມີຫາງ ມີກົກຫາງຈໍລະເຂ້ເນາະ ກົກຫາງຈໍລະເຂ້ເອົາໄວ້ເທື່ອແຕ່ງຢູ່ແຕ່ງກິນ ໄຟໄໝ້ມືເນາະ. ແມ່ບ້ານທັນສະໄໝ ໄຟໄໝ້ມື. ສະລອຍນ້ຳສີມື ເຮັດເອງເດ້ພວກເຈົ້າ. ບໍ່ແມ່ນເຮັດເອງເນາະ ເຂົາເຈົ້າເຮັດມາແລ້ວ ແຕ່ວ່າມັນ ຂອບມັນເພເນາະ ຂ້ອຍກໍເລີຍມາໃສ່ຂອບໃໝ່ ທາສີໃໝ່ ອີ່ຫຍັງໃໝ່ໝົດ. ວ້າຍ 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 ຍຸງກັດ ຍຸງກັດ. ຄ່ຳແລ້ວເນາະ ມີຍຸງເນາະ. ຄລິບນີ້ກໍຈົບໄວ້ເທົ່ານີ້. ຂອບໃຈຫຼາຍໆທຸກຄົນ ຜູ້ໃດເຂົ້າມາຟັງມາເບິ່ງເນາະ.